ເນາະ ມາເບິ່ງວິທີເນາະ ການໃຊ້ໂປຣແກຣມໂຕຂອງຂ້ອຍຂຽນເນາະ. ໂຕນີ້ຈະເປັນປົດລະຫັດໜ້າຈໍ Vivo ເນາະ Oppo Xiaomi ແລ້ວກະ FRP ເນາະ Vivo Oppo Xiaomi ເນາະ. ຄືລຸ້ນນີ້ເປັນ Vivo ເນາະ Y53 ຕິດລະຫັດໜ້າຈໍເນາະ ຕິດລະຫັດໜ້າຈໍ. ອັນນີ້ໄປຣີເຊັດມືກໍບໍ່ໄດ້ເນາະ. ເຮົາມາເລືອກຫົວຂໍ້ເນາະ ເປັນ Vivo. Vivo ໃນນີ້ມັນກໍຈະມີຫຼາຍລຸ້ນເນາະ ໃຫ້ເຮົາເລືອກ. ຄືໂຕນີ້ເປັນ Vivo Y53 ເນາະ ເຮົາກໍຕ້ອງເລືອກເປັນ Vivo Y53. ວິທີການປົດເລີຍເນາະ ເຂົ້າ ປິດເຄື່ອງກ່ອນເນາະ ແລ້ວເຂົ້າ EDL mode ເນາະ. ປິດເຄື່ອງກ່ອນ. ເນາະ ວິທີການເຂົ້າ EDL mode ເນາະ ເຮົາຢາກເຫັນວ່າພອດມັນເຂົ້າຖືກຕ້ອງບໍ່ເນາະ ເຮົາຈະຕ້ອງເຂົ້າ Device Manager ກ່ອນເນາະ ກົດໃນໂປຣແກຣມເລີຍກໍໄດ້ເນາະ ມັນຈະຂຶ້ນໜ້າຕ່າງ Device Manager ຂຶ້ນມາ. ເຮົາຈະຕ້ອງມາເບິ່ງພອດກ່ອນເນາະ. ວິທີການເຂົ້າ ໃຫ້ເຮົາກົດສຽງຂຶ້ນກັບສຽງລົງຄ້າງໄວ້ສອງອັນເນາະ ພ້ອມກັນ ແລ້ວກະສຽບສາຍເຂົ້າໄປ. ຈະໄດ້ຍິນສຽງເນາະ ກໍຄືເປັນການເຊື່ອມຕໍ່ຂອງ USB ເນາະ. ມັນຈະຂຶ້ນພອດຂຶ້ນມາເນາະ ກໍຄືຕົວນີ້ ຂຶ້ນພອດຕົວນີ້ເນາະ ຂຶ້ນມາເນາະ ຕ້ອງເຈີພອດຊື່ນີ້ເລີຍເນາະ USB QD Loader 9008 ເນາະ COM 5 ໝາຍເຖິງພອດທີ 5 ເນາະ ຕົວນີ້ຕ້ອງຂຶ້ນແບບນີ້ເທົ່ານັ້ນເນາະ ຈຶ່ງປົດໄດ້ເນາະ. ຫຼັງຈາກເຮົາເຂົ້າໂໝດຮຽບຮ້ອຍແລ້ວເນາະ ເຮົາກະກັບມາທີ່ໜ້າໂປຣແກຣມເນາະ ຄລິກຄຳວ່າເຊັກພອດເນາະ ປຶບ ພໍເວລາເຊັກພອດເນາະ ມັນຈະຂຶ້ນ COM ຢູ່ນີ້ໃຫ້ເຮົາ ໝາຍເຖິງວ່າມັນເຫັນພອດ COM 5 ເນາະ ຂອງໂຕນີ້ກັບໂຕນີ້ອັນດຽວກັນເນາະ ຕ້ອງເຮັດຄືກັນເນາະ. ຈາກນັ້ນເຮົາເລືອກພອດຮຽບຮ້ອຍແລ້ວ ໃຫ້ເຮົາມາກົດລຸ້ນເລີຍເນາະ. ເຮົາມັກລຸ້ນໃດ ຂອງເຮົາລຸ້ນໃດເນາະ ໃຫ້ເຮົາເລືອກຕາມນີ້ເລີຍ. ແຕ່ວ່າຂອງຂ້ອຍເປັນ Vivo Y53 ເນາະ ໃຫ້ຂ້ອຍກົດຕົວນີ້ເນາະ. ກົດບາດໜຶ່ງເນາະ. ຖ້າກົດໄປປະມານແປັບໜຶ່ງເນາະ ນັບປະມານ 1 ຮອດ 5 ເນາະ ຖ້າມັນຍັງບໍ່ມີຫຍັງຂຶ້ນມາຢູ່ໃນໜ້າຕ່າງນີ້ເນາະ ໃຫ້ເຮົາຖອດສາຍໄດ້ເລີຍເນາະ ນັບ 1 ຮອດ 5 ຫຼືວ່າ 10 ວິເນາະ ຖອດສາຍໄດ້ເລີຍເນາະ ປຶບ ຖ້າຖອດສາຍມັນຂຶ້ນແບບນີ້ ສະແດງວ່າໄດ້ແລ້ວເນາະ. ມັນ Erase User Data ເນາະ ແລ້ວກະຫຼັງຈາກນັ້ນໃຫ້ເຮົາເປີດເຄື່ອງໄດ້ເລີຍເນາະ ກົດປຸ່ມເປີດຄ້າງໄວ້ເນາະ. ເປີດເຄື່ອງແລ້ວເນາະ ຕອນນີ້ ດຽວລໍຖ້າເນາະ. ຖ້າມັນຂຶ້ນໜ້າໂຕນີ້ເນາະ ໃຫ້ເຮົາມາ Wipe Data ນີ້ບາດໜຶ່ງ ໂຕທີສອງນີ້ ມາ Wipe Data ເນາະ. ບາງໜ່ວຍມັນຈະບໍ່ຂຶ້ນເດີເນາະ ບາງໜ່ວຍຈະຜ່ານໄປເລີຍເນາະ ແຕ່ວ່າບາງໜ່ວຍຄັນມັນຂຶ້ນແບບນີ້ ເຮົາມາ Wipe Data ບາດໜຶ່ງເນາະ. ໂອເຄເນາະ ແລ້ວກະແບັກກັບ ແລ້ວກະຣີບູດເນາະ ຣີບູດໃໝ່. ບາດນີ້ລໍຖ້າເລີຍເນາະ. ານເນາະ ມັນກໍຈະຂຶ້ນໜ້ານີ້ຂຶ້ນມາ. ເຮົາກໍເປີດໃຊ້ງານໄດ້ເລີຍເນາະ ຕົວນີ້. ຮຽບຮ້ອຍເນາະ. ເນາະ ອັນນີ້ເປັນວິທີໃຊ້ໂປຣແກຣມໂຕຂອງຂ້ອຍເນາະ. ເນາະ ວິທີການປົດລະຫັດໜ້າຈໍເນາະ. ຖ້າເປັນ FRP ເຮົາກໍມາເລືອກລຸ້ນລຸ່ມນີ້ເອົາເນາະ. ຖ້າປົດລະຫັດໜ້າຈໍກໍເລືອກເທິງ.